ສະຫວັດດີຄ່ະພີ່ນ້ອງ, ຕອນນີ້ເພິ່ນກຳລັງຊິເຄື່ອນສົບລົງສູ່ຫໍພະເມນພີ່ນ້ອງ. ຊື້ໄມ້ຄູນໄມ້ຍໍ ແລ້ວກະດອກໄມ້ຈັນຮຽບຮ້ອຍແລ້ວເນາະ, ດອກໄມ້ທູບທຽນຮຽບຮ້ອຍ. ດຽວເຮົາກໍຊິໄດ້ເດີນຂະບວນແຫ່ສະລີລະເພິ່ນລົງສູ່ຫໍພະເມນ. ກິນຕຳບັກຫຸ່ງນີ້ເຜັດ. ທີມງານເຮົາ ເຈ້ແຫຼ ສາວຊ້າງ ນ້ອງແຄດ ໂຕໂນ່ ຕາແຫຼ ແລ້ວກະອີ່ແມ່ສອນ ກັບຄຸນອາວ. ເພິ່ນຊິເຄື່ອນສະລີລະ ຫຼືວ່າສົບເພິ່ນສູ່ຫໍພະເມນ. ໄປແມ່ ໄປ ຕຽມແຫ່ນຳເພິ່ນ ໄປ. ລົດຢູ່ນີ້ພີ່ນ້ອງ, ລົດຢູ່ນີ້. ເອົາ ຕົວຍາດໂຍມກໍລົງມາຮຽບຮ້ອຍແລ້ວ, ຊິໄດ້ເຄື່ອນເພິ່ນສູ່ຫໍພະເມນ ແລ້ວກໍຊິໄດ້ທຳພິທີທໍລະນີ. ອີນີ້ບໍ່ຈັກເພດທໍລະນີ ເອົາ ເວົ້າກໍຊິເປີດໃຫ້ເບິ່ງ. ເອົາຕີຢ່າງດຽວ. ບໍ່ ເອົາຕີບໍ່? ເອີ ຈັດໄປ ສະເດັດກູໃຫ້. ເລື່ອງກໍບໍ່ເອົາ. ເອີ ກູສາວໂສກໆ ສາວໆ ຕີຢ່າງດຽວເທົ່ານັ້ນ. ເພງຫຍັງບອກມາ. ເພງຫຍັງກໍໄດ້ທີ່ມັນຕີນະ. ດຽວຈະພູທອນບໍ່ ສາວແຫຼກັບອັນປິດຕົ້ນງິ້ວບໍ່? ສາວແຫຼບ້ານນາບໍ່? ເພື່ອໃຫ້ເຫັນຄຸນງາມຄວາມດີທີ່ພະເດດພະຄຸນໄດ້ມີໄວ້ໃຫ້ພວກເຮົາສືບຕໍ່ ກໍຄືໄດ້ນຳມາສ້າງວັດວາອາຮາມ. ຜູ້ໃດບໍ່ທັນໄດ້ ເພິ່ນຄູນໃຫ້ກໍ ຜູ້ທີ່ຈະໄດ້ພາມາ ຄ່ະ ຊິມີໂຮງທານນ້ຳອັດລົມ ແລ້ວກະຕຳບັກຫຸ່ງພີ່ນ້ອງ. ຄົນດີຄົນງາມ. ສະມາຮ້ອນແດດແທ້ເດ້. ຄົນລົງ ຄົນຫຍັງລົງນະພີ່ນ້ອງ. ອັນນີ້ຄືພະເດດພະຄຸນຍາຈ້ອຍນັ້ນເອງເນາະ. ຄົນລົງຄົນຫຍັງລົງມາແລ້ວພີ່ນ້ອງ. ເອີ ມາທາງໜ້າພີ້. ໂອ້ ໂທລະສັບກໍຮ້ອນນະນີ້ ຮ້ອນພໍດີໂທລະສັບ. ໂອ້ຍ ຈະຖ່າຍເອົາຫຍັງແດ່ ບໍ່ເຫັນຊ້ຳພີ່ນ້ອງ ຕາກແດດແລ້ວບໍ່ເຫັນຫຍັງເລີຍ. ຍ້າຍໄປອີກ ໄດ້ເດີ ແລ້ວກໍເດີ ຜູ້ໃດບໍ່ທັນໄດ້ ໄມ້ລວມໄມ້ຈັນ ຫຼືວ່າໄມ້ຄູນໄມ້ຍໍ ກໍເດີ. ລົງມາແລ້ວພີ່ນ້ອງ ລົງມາແລ້ວ. ຫຼັງພີ່ນ້ອງ ບັດນີ້ ແມ່ຄ້າແມ່ຊີ ເພິ່ນຊິແຫ່ອ້ອມສາລາບໍ ຫຼືອ້ອມຫຍັງວະ? ຜູ້ຄົນກໍຫຼາຍເດ້ ບັດມາໂຮມກັນອາລິອາລໍ ເຕັມເບິດພີ່ນ້ອງແຖວນີ້ນະ ຜູ້ຄົນມາງານຊາປະນະກິດເພິ່ນເນາະ. ແຫ່ນຳຫຼັງເພິ່ນ. ຕອນນີ້ກໍເຕັມຢູ່. ເພິ່ນໃຫ້ອອກຕົ້ນຍາດໂຍມຍ່າງນຳຫຼັງພີ່ນ້ອງເນາະ. ເຮົາກໍຊິໄດ້ຍ່າງນຳຫຼັງເນາະ. ພີ່ນ້ອງຄົນຫຼາຍອີ່ຫຼີເນາະ ບັດມາໂຮມກໍຄົນຫຼາຍອີ່ຫຼີ. ບໍ່ຍ່າງກໍຍ່າງນັ້ນແຫຼະ ຍ່າງກໍຍ່າງ ຊິເປັນຫຍັງ ສາມຮອບ ແຕ່ເຮົາກໍຍັງຍ່າງໄປ. ພີ່ນ້ອງ ມຶງເຕ້ຍເກີນໄປ ບໍ່ຈຳເປັນຕ້ອງໃສ່ໄມ້ກໍໄດ້. ໃສ່ກ້ອງໜ້າກ້ອງຫຼັງເລີຍກູ ສະຫຼັບເລີຍ. ອ້າວ ຢຽບຈັງຫວະນີ້ ເອົາ ຢຽບເອົາເງິນບາດນີ້. ແຫ່ນຳເພິ່ນພີ່ນ້ອງ ໄປໃຫ້ສຸດກຸດໃຫ້ເຖິງ ມາສົ່ງສະການ ຫຼືວ່າສົ່ງງານປະນະກິດ ງານຊາປະນະກິດເນາະ. ໂອ້ຍ ອີນ້ອງ ໂອ້ຍ ກູໄດ້ອັນໜຶ່ງ. ນາງກັບບັກຫຼາຍເລີຍພີ່ນ້ອງຄົນ ເຕັມກ້ອງຊະເລີຍ ເຕັມກ້ອງ ຄວາມມ່ວນ ຄວາມມ່ວນເຕັມກ້ອງເລີຍ. ເປັນຜີເສື້ອສະໝຸດເລີຍ ຈັກຊິເຮັດ ຈັ່ງໃດ ເປັນຜີເສື້ອສະໝຸດກໍຢ່າພາດ. ແຫ່ສາມຮອບພີ່ນ້ອງເນາະ. ອັນນີ້ຮອບແລກເນາະ ພີ່ນ້ອງ ເພິ່ງໄປຕໍ່ ຊູມເຂົ້າ ຕໍ່ຫາບັກໃຫຍ່ເລີຍ. ໂອ້ຍເນາະ ຍາຄູນະກັບຮອດພີ້ແລ້ວພີ່ນ້ອງ ຍັງບໍ່ໄດ້ຮອດຈັກຮອບເຮົານະ. ກໍໄດ້ສອງຮອບພີ່ນ້ອງ ອີກຮອບໜຶ່ງແລ້ວກໍຊິໄດ້ເຄື່ອນເພິ່ນໄປສູ່ຮອບພະເມມ. ອກແລ້ວພີ່ນ້ອງ ວ່າແລ້ວອອກທາງນີ້. ບໍ່ໄດ້ມີຜູ້ໃດໄດ້ຄືລາວໃດ. ເພື່ອຊິຮອດພະເມມພີ່ນ້ອງ ເຮົາກໍໄລ່ສາມຮອບແລ້ວເພິ່ນກໍເຮົາຍ່າງນຳກັນເດ້. ພີ່ນ້ອງ ພີ່ນ້ອງມາຖ່າຍມຸມນີ້ ມາຖ່າຍມຸມນີ້ ອີແມ່ເດ້ ໃຈແມ່ຈະຢູ່ທາງໃດ? ຄົນມາຮ່ວມງານພີ່ນ້ອງເອີຍ ເສື້ອສີແດງບໍ່? ແມ່ນ ແມ່ໃສ່ເສື້ອສີແດງ ແດງຊ້ຳໜ້ອຍໜຶ່ງ ແມ່ນຢູ່ໂຕຫົວນະ. ມາພີ່ນ້ອງ ເດີນຮອດພະເມມ. ສາທຸ ປະ ອອກທາງນີ້ອາລີ ຄົນອາລີອາລໍເນາະ ມາຮ່ວມງານເພິ່ນ ປາດ ບຸນເພິ່ນຫຼາຍອາລີ. ຕົວຍາໂຍມແກ່ນພີ່ນ້ອງເອີຍ. ນີ້ເຄື່ອນສູ່ຮອດພະເມມນະຄະ. ຕອນນີ້ສົບເພິ່ນຮອດຫໍພະເມມແລ້ວ ແຕ່ເຮົາຍັງບໍ່ທັນຮອດ ໄກ ໄກເຕີບ. ທາງຫຼັງກໍຍັງເຕັມຢູ່. ທາງມື້ນີ້ຖືວ່າຕາຍຄືກັນໝົດ ສຸດທ້າຍກໍຕ້ອງຕາຍ. ໄປເລີຍ ໃນນີ້ນະ ຄົບຄົນໃຫຍ່ຄົນໂຕ ເຮັດແນວໃດກໍໄດ້. ຈາກຕາຍກໍຕ້ອງຈາກເປັນ ຊີວິດເຮົາສຸດທ້າຍກໍຕ້ອງຈາກ. ແມ່ນຊິຮັກປານໃດເນາະ ແມ່ນຊິແພງກັນປານໃດ ກໍຕ້ອງ ສຸດທ້າຍກໍຕ້ອງອຳລາພາຈາກກັນ. ຈະຫຶງຫວງປານໃດ ສຸດທ້າຍກໍຕົວລາເນາະ ຕົວອະນິດຈາ. ທຸກຊີວິດທີ່ເກີດມາເປັນສິ່ງທີ່ມີບໍ່ແນ່ນອນເນາະ ຕ້ອງມີພົບ ຕ້ອງມີຈາກ. ຄືເຮົາເຫັນຢູ່ໃນຂະນະນີ້ເນາະ ກໍຄືທາງຍາພໍ່ກ້ຽງ ໄຊເສນ ຫາຮົ່ມນັ່ງກ່ອນບັດນີ້ພີ່ນ້ອງ ບໍ່ມີຮົ່ມໃຫ້ນັ່ງເລີຍ. ເຮົາກໍສົ່ງຍາພໍ່ເນາະ ຍາພໍ່ໄປສົ່ງເຮົາ ເຈົ້າສົ່ງ ສົ່ງເຈົ້າ. ເອົາພື້ນໄປພຸ້ນໄປຍໍຖືໄວ້ກ່ອນເດີ ທາງພໍ່ແມ່ອອກເຮົາ ເອົາບໍ່ຕັງ ເພາະວ່າຈະໄດ້ທຳພິທີທາງສາສະໜາກ່ອນເນາະ ຈະໄດ້ວາງ ຂໍອະນຸຍາດອອກກ່ອນເດີ. ອັນນີ້ກໍຊິເປັນໝູ່ບ້ານເພິ່ນ ດຽວເບິ່ງບັນຍາກາດຂ້າງໆກ່ອນ. ຄົນສ່ຳຫຼາຍແທ້ເນາະ ມາຮ່ວມງານເພິ່ນ. ແຕ່ວ່າຊີວິດເຮົາເກີດມາບໍ່ມີຫຍັງເນາະ ແຕ່ວ່າເຮົາຕ້ອງສ້າງຄຸນງາມຄວາມດີໄວ້. ອອກມາຮອດທີ່ເຊີນີ້ ສ້າງຄຸນງາມຄວາມດີໄວ້ເນາະ ໄວ້ໃນສາສະໜາ ຫຼືວ່າໃນສັງຄົມ. ເຈ້ເພິ່ນເປັນຢ້ານເພິ່ນຕາກແດດໄດ້ສະບາຍນະ ເຈ້ເພິ່ນ ອີ່ຫຍັງມາກມາຍບໍ່? ເຈົ້ານີ້ຕາກແດດໄດ້. ເຮົາມາທາງເຕັນກໍໄດ້ເດີ ກະລຸຍບ່ອນຮົ່ມເນາະ. ອີ່ຫຍັງກໍດຽວນີ້ ແດດກຳລັງຈ້າ ຖ່າຍຂ້ອຍແດ່. ເດີນແຈກຕາເວັນ ກໍຊິຮອດແລ້ວຈັກໜ້ອຍ. ໂອ້ຍ ບໍ່ຖ່າຍກໍຈັກທີເນາະ. ປະກອບພີ່ນ້ອງ ປະກອບຊັ້ນໂລງເນາະ ຢູ່ຫໍພະເມມ. ເທື່ອໜ້າກໍຊິເປັນບ່ອນພະສົງນັ່ງເນາະ. ໂອ້ ຂຸດຫາແລ້ວກັນ ສາສະໜາສຳຄັນ ເມືອງໄຊພູທອງເນາະ. ເພາະວ່າເຫັນຄວາມໝາຍຄວາມສຳຄັນຂອງຜົນງານຂອງແມ່ຄູບາອາຈານເນາະ. ຖືວ່າຜົນງານຂອງເພິ່ນ ໂອ້ ບໍ່ທຳມະດາເດ້. ໂອ້ ໂອ້ ຕົກຊະ. ແລະ ທາງຄະນະ ປກສ ເມືອງເນາະ ເພິ່ນກໍໄດ້ຈັດຕັ້ງ ຫຼືວ່າແຕ່ງຕັ້ງທາງຍາພໍ່ກ້ຽງເນາະ ຖືວ່າເປັນຮອງປະທານເຂດເນາະ ເຂດອື່ນໆ ເປັນຄົນ ໄດ້ເວລາແລ້ວຄ່ະ ໄດ້ເວລາໄປວາງເພີງລະ ວາງເພີງ ວາງດອກໄມ້ທູບທຽນເນາະ ໄມ້ຄູນໄມ້ຍໍ. ເຈົ້າພາບເພິ່ນເປັນຜູ້ບົງການອີກເທື່ອໜຶ່ງເນາະ ເພິ່ນທັນມື້ອື່ນເຊົ້າຫຼືຈັ່ງໃດ ອັນນີ້ມອບໃຫ້ທາງຍາ ວາງໄມ້ຄູນໄມ້ຍໍ ວາງດອກໄມ້ທູບທຽນ. ຂໍອະນຸຍາດໃສ່ເກີບເຂົາເດີ. ອອກມາສາທຸ ສາທຸ ອະນຸໂມທະນານຳ. ອອກທາງພຸ້ນໄດ້ແມ່. ໄປງານໃດເປັນໜ້າທ່ານເຈົ້າເມືອງ ເຂົ້າທາງນີ້ ອອກທາງພຸ້ນໄດ້. ປະກະຕິມາແລ້ວ 9 ມື້ 19 ມື້ ເຂົາຍັງໄດ້ມາເວົ້າເສີຍ ຄວາມພູມໃຈ ການນຳເຮົາເນາະ ຊິຫຍຸ້ງຊິຍາກປານໃດ ເພິ່ນກໍຕ້ອງສະຫຼະເວລາ. ໝາຍເລກລົດ 9991 ມາຂະຫຍັບລົດໃຫ້ແດ່. ໄປສູ່ ເວັນໜ້າກໍໄປເຫິງເນາະ ຢູ່ດີມີແຮງ. ອອກປະນີ້. ບາດນີ້ເພິ່ນເຮົາ ຫຼັງຈາກເບິດຍາດໂຍມບູຊາແລ້ວ ທີ່ເຫຼືອກໍສ່ວນໃຫຍ່ກໍເອົາເຂົ້າໄປເດີ. ເຈົ້າຂອງລົດ ອີແຄດຢູ່ໃສວະ? ລົດຫຼັງຢູ່ໜ້າບ້ານ 9991 ເນາະ. ອີແມ່ ອີແຄດກໍວ່າຍັງຫາກໍອອກປະ. 9991 ມາເຄື່ອນລົດຂອງເພິ່ນໄປເດີ ເພາະວ່າເພິ່ນຈະກັບບ້ານກັບຊ່ອງແລ້ວ. ຖ້າຫາກວ່າຢູ່ໝ່ອງໃດເທື່ອໃດ ຈັກໜ່ອຍເພິ່ນຖວາຍພະເພີງ ພີ່ນ້ອງ. ອີແຄດຢູ່ໃສ? ໄປພີ່ນ້ອງ ອອກ ໃຫ້ເພິ່ນຖວາຍພະເພີງເນາະ. ຍັງບໍ່ໄດ້ເບິ່ງຢູ່ພີ່ນ້ອງ ຖວາຍພະເພີງກໍໄດ້ ອາດຊິໄດ້ເມືອກ່ອນເນາະ.